ອັບເດດສະຖານະການຂອງມື້ນີ້ ຮູ້ສຶກວ່າບັນຍາກາດຮູ້ສຶກວ່າໜາວໆໜ້ອຍໜຶ່ງ ກໍເລີຍມາແປງຮ່າງເປັນອ້າຍໜຸ່ມເກົາຫຼີ ເພາະວ່າບັນຍາກາດລະດູນີ້ກໍອາດຈະໜາວແລ້ວ. ອອກໄປຂ້າງນອກຈະບໍ່ຖືກກັບນ້ຳໝອກປານເດີ ຊິເປັນຕຸ່ມແດງມູນມານຟື້ນຕາມຕົນໂຕ ສົງໄສຊາດທີ່ແລ້ວການເກີດເປັນບັນພະບຸລຸດຂອງໂຕແບ. ແລ້ວກໍມາແປງຮ່າງເປັນພັກຄິມຈອງອຶນ ໂຄດເທ່ໂຄດຫຼໍ່ ຫຼໍ່ລິງ ຫຼໍ່ເຮືອ ຫຼໍ່ເສົາຊີເມັນ ແລ້ວກໍມາເຊີໜ້າກາກກັນພະຍາດສາຍພັນໃໝ່ ໂລກຕະໄກອັກເສບ. ຈັກພະຍາດແນວໃດ ເກີດມາມັນກໍບໍ່ເຄີຍເຫັນ. ລຽບຮ້ອຍແລ້ວກໍຈະມາເຊີໝວກ ກຽມຕົວຈະອອກໄປຮັບເຄື່ອງຢູ່ຂົນສົ່ງທີ່ເຂົາຝາກມາຈາກປະເທດວຽງຈັນ. ເບິ່ງການແຕ່ງໂຕ ເສື້ອຜ້າ ສີໜ້າ ຊົງຜົມ ຄືກັບໂຈນຊິໄປປຸ້ນຫັນຄຳ. ເວົ້າແລ້ວກໍໄປ. ແລ້ວກໍອອກມານັ່ງມໍເຕີໄຊ ຫຼືວ່າລົດຈັກຮອນດ້າ ຢາມາຮາ ຟີໂນ ເພື່ອຈະອອກເດີນທາງໄກ ພາທຸກຄົນໄປທ່ຽວປະເທດເກົາຫຼີປະມານ 9,999 ກິໂລແມັດ. ພໍແຕ່ອອກຈາກເຮືອນເທົ່ານັ້ນລະ ພະຍາແທນຢ້ຽວຫົດລົງມາ ກັນວ່າແມ່ນນ້ຳບອກ ທີ່ແທ້ແມ່ນຝົນຕົກ. ແນວນີ້ລະຄົນມີໂຊກມີລາບ ໄປຕັ້ງເດີແມ່ ໄດ້ບຸນໄດ້ພອນ. ເບິ່ງຖະໜົນຫົນທາງກໍຄວາມດີ ຂີ່ລົດອອກມາເທື່ອເດີແມ່ນຫົວໃຈຕັບໄຕໄສ້ພຸງ ອັນເດີແມ່ນລັ່ນລົງມາຢູ່ກະເຕີປູມດີເມັດ. ເບິ່ງມາຫີນຢູ່ກາງຕາງ ກັນຮ່າງວ່າແມ່ນຍອດເຂົາຫິມາໄລ. ບາດຊິເດີນທາງອອກໄປປະເທດເກົາຫຼີ ລົມເບກນຳທ່ານພັກຄິມຈອງອຶນ ຄືຊິບໍ່ແມ່ນ ຈະໄດ້ໄປປົວຢູ່ໂຮງໝໍ ຕວດເບິ່ງຕັບໄຕໄສ້ພຸງເຄື່ອງເນີຍັງມີຄົບບໍ່ ແລ້ວກໍມາຕໍ່ຊົມວິວຫິມະຕົກເຊີເບີຢາຫຼອກລອນແຄມຕາງ ແຫຼງປິງເລີຍ. ແລ້ວການເດີນທາງຂອງເຮົາອອກມາເປັນເວລາ 35 ຊົ່ວໂມງ ກໍມາຮອດຂົນສົ່ງ ຮຸ່ງອະລຸນວ່ອງໄວທັນໃຈ ແຕ່ວ່າເຮັດແຕ່ເປັດຕົກໄກ່ມາຮັບແຂກ ເຈົ້າຂອງມັນຍັງບໍ່ທັນຕື່ນນອນ ນັ່ງຖ້າເປັນເວລາ 99 ຊົ່ວໂມງ ເຕັງໜາວເຕັງສັ່ນ ເພາະວ່າບັນຍາກາດຕອນນີ້ຫິມະຕົກແຮງ. ແລະແລ້ວເຮົາກໍໄດ້ຮັບເຄື່ອງມາເປັນທີ່ລຽບຮ້ອຍ. ກວດເຊັກເບິ່ງເຄື່ອງທີ່ຝາກມາຈາກປະເທດວຽງຈັນຫາຫຼວງນ້ຳທາ ເບິ່ງລະຫັດໂລກັນ 212224236 ແມ່ນແລ້ວວ່າຊັ້ນ. ແລ້ວກໍຮູ້ສຶກວ່າຢາກກິນເສັ້ນ ກໍເລີຍອອກໄປຊື້ເຂົ້າປຸ້ນ ໝາກເອືອດ ຜັກຫອມ ແລະນ້ຳປູນ້ຳປາ. ນອກຈາກນີ້ຍັງມີໝາກເຟືອງ ໝາກພ້າວ ຫວານເຈົ້າໆ ລະມົດລຳໄຍ ໜ່ວຍໃຫຍ່ໆ ເປັນໝາກແຕງໂມ ໝາກສົ້ມໂອ ໝາກໂມ ໝາກມີ້. ແລ້ວຕອນນີ້ເຮົາກໍອອກມາທົ່ງໄຮ່ທົ່ງນາ ຢູ່ແຄມໄຮ່ແຄມນາ ຕາມມະຫາສະໝຸດປາສະຟອກຊີຟິກ ບ້ານໂຕເສື້ອສີແດງ ບ້ານເຂົາເສື້ອຄວາມເຊື່ອ. ແລ້ວກໍມາກາງໂຕະກາງຕັ່ງ ຂາຕັ້ງກອກຕັ້ງກ້ອງລຽບຮ້ອຍ. ແລ້ວກໍຮອດເວລາທີ່ທຸກຄົນລໍຄອຍ ແທນໆໆໆ ເຂົ້າປຸ້ນສຸດແຊບ ນ້ຳຂົ້ວແດງຍົວຫົວໃຈ ກິນລົງໄປຮັບຮອງບໍ່ເຈັບທ້ອງ ເພາະຖືກຕ້ອງຫຼັກອະນາໄມ ເຮົາຕັ້ງໃຈເຮັດຕາມຄູສັ່ງ. ຄົນປຸງນ້ຳລາຍໄຫຼ ຄົນເບິ່ງນ້ຳລາຍຍ້ອຍ ຮັບປະກັນຄວາມແຊບຄວາມນົວ ເພາະເປັນເຊຟທີ່ເກັ່ງທີ່ສຸດໃນໂລກເລີຍ ນັ້ນກໍຄືຄຸນຍິງແມ່. ນ້ຳປຸງຂອງເຮົາກໍເປັນທີ່ລຽບຮ້ອຍ ໃສ່ນ້ຳປູ ນ້ຳປາ ເອືອດ ເກືອ ແປ້ງນົວ ນ້ຳຕານ ໝາກເອືອດ ໝາກເຂືອ ໂອອິຊອກ ໂອອິຊິ ເປັບຊີ ກະທິງແດງ ເປັນທີ່ລຽບຮ້ອຍ. ແລ້ວກໍມາເບິ່ງສີໜ້າສີຕາ ມັນກໍສຸດແຊບສຸດນົວເລີຍ. ໂອ້ ເສັ້ນໃຫຍ່ເສັ້ນນຸ້ມ ນ້ຳຂົ້ວຍົວຫົວໃຈ. ຖ້າໄດ້ກິນຄຳໃຫຍ່ໆ ແລ້ວເອົາມາເອືອດລິບກັບກະປິ ຄືຊິປານໄດ້ຂຶ້ນສະຫວັນພຸ້ນແລ້ວ. ຊ້ຳບໍ່ໜຳຍັງມີຜັກບົ້ງທຳມະຊາດ ຂຽວທຳມະຊາດ ມາກັບຄຳໃຫຍ່ໆ ຄຳເຍີໆ ໂອ້ ຄວາມຊິແຈບຊະເບີວ່າລະ. ສ່ຳນັ້ນຍັງບໍ່ພໍ ຄັນໄດ້ສູດນ້ຳຂົ້ວຄຳໜຶ່ງແຮງຄັກ. ກໍຕ້ອງຂໍໂທດທຸກຄົນທີ່ມາຍົວະເຮີຢາກ. ສຳລັບຄລິບນີ້ກໍຈົບພຽງເທົ່ານີ້ ໄວ້ເຈີກັນຄລິບໜ້າ. ຢ່າລືມຕິດຕາມພັກເອັມແຊນແນວ ກົດໄລກົດແຊຕິດຕາມເພື່ອເປັນກຳລັງໃຈໃຫ້ພວກເຮົາແດ່. ຢ່າລາບຢ່າຈື່ເນີ.